ນ້ອງ FC ບັກຫຼາຍ ພີ່ນ້ອງເອີຍ. ຢາກເຂົ້າກ້ອງນຳແມ່ນບໍ່? ເດ້ ມາໂຮງຮຽນ ມື້ນີ້ບຸນໂຍມາໂຮງຮຽນປະຖົມໜອງແຊງ ເປັນໂຮງຮຽນທີ່ບຸນໂຍຮຽນຈົບເລີຍພີ່ນ້ອງ. ແລ້ວມື້ນີ້ກໍເປັນມື້ວັນຈັນແດ່ເນາະ ເປັນມື້ວັນຈັນແລ້ວ ເພິ່ນກໍຊິໄດ້ມີການລວມແຖວຫຼັກທຸງເນາະ ລວມແຖວຫຼັກທຸງ ກໍຊິມີການຮ້ອງເພງຊາດ ແລ້ວກໍຈຶ່ງເຂົ້າຫ້ອງຮຽນນະພີ່ນ້ອງ ແຕ່ລະມື້ເນາະ ແຕ່ລະແບບ ທຸກໆວັນຈັນກັບທຸກໆວັນສຸກເນາະ ເພິ່ນຈະມີການຮ້ອງເພງຊາດ ກໍຄືວັນຈັນຈະເອົາທຸງຂຶ້ນນະພີ່ນ້ອງ ຈະເອົາທຸງຂຶ້ນເນາະ. ວັນຕອນແລກວັນສຸກກໍຈະແມ່ນຮ້ອງເພງຊາດ ແລ້ວເອົາທຸງລົງ ແລ້ວກໍພັກໂຮງຮຽນແມ່ນບໍ່? ຜູ້ໃດເຂົ້າຫ້ອງ ປ.5 ໄດ້ຢູ່ນີ້ນະ ຍົກມືຂຶ້ນເບິ່ງ. ປ.5 ໜຶ່ງ ສອງ ສາມ ສີ່ ຫ້າ ໂອ້ ອ້າຍໃຫຍ່ເລີຍນີ້ ຫົວໜ້າຫ້ອງນີ້. ຜູ້ໃດຫົວໜ້າຫ້ອງ? ມາບໍ່? ນັກຮຽນ ປ.5 ໄປຢືນຢູ່ພຸ້ນໄປ ໄປຢືນຢູ່ທາງນັ້ນ ໄປຢືນທາງນັ້ນ ໄປ ໄປຢືນທາງນັ້ນໄປ. ຄະນະຫ້ອງຜູ້ນີ້ນີ້ ປ.4 ເດ້ ຜູ້ໃດແດ່ ປ.4 ນະ? ຮະ ມີບໍ່ ປ.4 ນະ? ຜູ້ໜຶ່ງ ປ.4 ນະ ປ.2 ສອງ ສາມ ສີ່ ຫ້າ ຮະ ປ.4 ປ.3 ເດ້ ບັດນີ້ເອົາ ປ.3 ເດ້ ປ.3 ຜູ້ໃດເຂົ້າຫ້ອງ ປ.3 ຍົກມືຂຶ້ນ. ຜູ້ນີ້ກໍ ປ.3 ຄືກັນ. ປ.2 ເດ້ ບັດນີ້ ປ.2 ເດ້ ມີບໍ່? ໂອ້ ມີທຸກ ປ. ເລີຍ. ໂອ້ ປ.ຊາຍເວີຍ ປ.2 ບັກຫຼາຍຄົນ. ໃສ ປ.1 ບັດນີ້ ປ.1 ຢູ່ໃສ ປ.1 ນະ? ຜູ້ດຽວ. ຜູ້ໃດແດ່? ອັນນີ້ ປ.1. ໄປບັດນີ້ນະ ໄປລວມແຖວພຸ້ນເດີ ຄູເອີ້ນໄປລວມແຖວລະ ໄປ ຮອດໂມງລະ. ເວົ້າໄປເວົ້າມາກໍຄິດຮອດອະດີດເນາະພີ່ນ້ອງເນາະ. ແຕ່ກີ້ເອີຍ ເຂົ້າໂຮງຮຽນໜອງແຊງ ແຕ່ກີ້ຫຼັກທຸງຢູ່ພຸ້ນ ຕອນບຸນໂຍເຂົ້ານະ ປີ 95 ເນາະ ເລີ່ມເຂົ້າໂຮງຮຽນ 95 ແລ້ວກໍປີ 2000 ກໍແມ່ນຈົບໂຮງຮຽນປະຖົມໜອງແຊງ. ບຸນໂຍຈົບປີ 2000 ເນາະ ປີ 2000. ແນ່ ຕີກະແລງແລ້ວ. ໂອເຄເນາະພີ່ນ້ອງເນາະ ຫຼັງຈາກທີ່ເຂົາເຈົ້າໄດ້ລວມແຖວຫຼັກທຸງ ບຸນໂຍກໍຊິໄດ້ໄປຖ່າຍເບິ່ງ ໃຫ້ພີ່ນ້ອງໄດ້ເບິ່ງນັກຮຽນໂຮງຮຽນປະຖົມໜອງແຊງເນາະ ເພິ່ນໄດ້ມີການຮ້ອງເພງຊາດຫັ້ນນະ. ເຮົາເບິ່ງໃກ້ໆເອົາ ເບິ່ງຢູ່ໃກ້ໆ. ກຳລັງຈັດແຖວເປັນລະບຽບ ຕາມພາສາເດັກໆເນາະ. ວັນຈັນວັນທີເທົ່າໃດ? 3 ເຊິ່ງເປັນອາທິດທຳອິດຂອງເດືອນ ເດືອນຫຍັງວະເນຍ? ເດືອນ 9 ເດືອນກັນຍາ ຖືວ່າໄດ້ ເດືອນ 10 ເດືອນແຫ່ງວັນຄູເດ້ເນາະ ພີ່ນ້ອງເນາະ. ມື້ນີ້ເປັນວັນທີ 3 ຂອງວັນ 10 ກໍໝໍຊິຮອດອັນນັ້ນແລ້ວເດ້ເນາະ ພີ່ນ້ອງເນາະ ກໍໝໍຊິຮອດວັນຄູແຫ່ງຊາດ ກໍຄືວັນທີ 7 ຕຸລາເນາະ ວັນທີ 7 ຕຸລາ. ເພິ່ນບອກວ່າຊິສ້າງເລືອກແຖວໄປເກັບຂີ້ເຫຍື້ອກ່ອນ ຈຶ່ງເຂົ້າຫ້ອງວ່າຊັ້ນ. ເກັບຂີ້ເຫຍື້ອກ່ອນ. ເອົາ ເກັບຂີ້ເຫຍື້ອແລ້ວ ແລ້ວກໍເຂົ້າຫ້ອງແມ່ນບໍ່ ປັນຍາ? ເອົາ ເກັບຂີ້ເຫຍື້ອ ເກັບຂີ້ເຫຍື້ອໄປ. ເກັບໄວ້ ເກັບຂີ້ເຫຍື້ອນະ ເກັບແມ່ ນີ້ ເກັບເອົາແມ່ ຕົວນັ້ນ ປ່ອງນັ້ນນະ ໄປເອົາໄປ. ເກັບແມ່ ຂີ້ເຫຍື້ອນະ ເອົາແມ່. ເກັບຂີ້ເຫຍື້ອແລ້ວເຂົ້າຫ້ອງບໍ່ບາດນີ້ນະ? ຮະ? ກໍເປັນເລື່ອງປົກກະຕິນະພີ່ນ້ອງເນາະ. ບຸນໂຍກໍໄດ້ມາເບິ່ງອັນນະ ຍ້ອນຄືນອະດີດເກົ່າເນາະ ຍ້ອນຄືນອະດີດເກົ່າ ພາພີ່ນ້ອງມາເບິ່ງຄືກັນ. ຫຼັງຈາກທີ່ວ່າເພິ່ນລວມແຖວຫຼັກປຸງແລ້ວ ກະໄປຄູເພິ່ນໃຫ້ເກັບຂີ້ເຫຍື້ອ ແລ້ວຄ່ອຍໄປເຂົ້າຫ້ອງເນາະ ໄປເຂົ້າຫ້ອງຮຽນ. ທຸກໆວັນຈັນກະຊິປະມານນີ້ເນາະພີ່ນ້ອງເນາະ. ເອົາ ຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ບຸນໂຍກະຊິໄດ້ໄປຫາຄູອາຈານເພິ່ນກ່ອນ ຊິໄດ້ໄປຫາຄູອາຈານ ໄປລົມເບິ່ງເພິ່ນ ບາງເທື່ອເພິ່ນຢາກໄດ້ເຊືອກມາມັດໂອນຊານີ້ກໍບໍ່ຈັກ. ຖ້າເພິ່ນຢາກໄດ້ ບຸນໂຍກະຊິມີເງິນຈຳນວນໜຶ່ງເນາະ ໄປຊື້ເຊືອກຈັກກິໂລໜຶ່ງມາມັດໃຫ້ເປັນໂອນຊາໃຫ້ເດັກນ້ອຍໄດ້ຂີ່ ວ່າຊັ້ນຊະ. ເອົາ ຂອບໃຈ ຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ສຳລັບວິດີໂອນີ້ຈົບລົງເທົ່ານີ້. ຍ່າງມານອກຊິນະ. ເຂົ້າໄປໃນໄໝ? ເຂົ້າໄປໃນໄປ. ບໍ່ນຸ່ງເສື້ອຂາວຄືໝູ່ຊ້ຳ. ເປັນຫຍັງ? ຮະ? ເປັນຫຍັງ? ຮະ? ເປັນຫຍັງ? ຮະ? ລະ ໄຫ້ຫຍັງ? ຮະ? ເຂົ້າໜົມກໍໄດ້ກິນແລ້ວເດ້. ເບິ່ງນະ ເບິ່ງອ້າຍເຮັດຫຍັງນະ ເບິ່ງອ້າຍຂີ່ໂອນຊາ. ເບິ່ງນະ ເບິ່ງເຂົາຢືນແຖວ ຢືນແຖວ ແມັກເຮັດເປັນບໍ່? ຮະ? ເດ້ ໄປຫຼິ້ນນຳອ້າຍໄປ ອ້າຍຫຼິ້ນກາເດ້ ເອົາກາໃຫ້ນ້ອງຫຼິ້ນເດ້ ເອົາກາໃຫ້ນ້ອງຫຼິ້ນເດ້. ເອີ ເດ້ ອ້າຍເອົາໃຫ້ເດ້ ອ້າຍເອົາກາໃຫ້ແລ້ວເດ້ ເອົາກາໃຫ້ແລ້ວ ເອົາໄວ້ ໄວ້ ເອົາໄວ້ ເອົາໄວ້. ນີ້ ໂອ້ ຜູ້ບັກຫຼາຍ ບັກຫຼາຍອັນເລີຍ ອັນນັ້ນກໍມີ.